ເປັນໄປເບິ່ງບັນຍາກາດເນາະ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ຕອນນີ້ເນາະ. ເຊິ່ງກະມື້ນີ້ກໍໄດ້ເລື່ອນການແຂ່ງຂັນໄປເນາະ ລະຫວ່າງທີມຊາດລາວຊຸດໃຫຍ່ພົບກັບທີມຊາດສີລັງກາ ເລື່ອນຈາກເວລາ 19 ໂມງ 00 ໄປເຕະໃນເວລາ 19 ໂມງ 45 ນາທີເນາະ. ຕອນນີ້ກໍບັນຍາກາດແຟນບານເລີ່ມກັນມາແລ້ວເນາະ ເລີ່ມຫຼັ່ງໄຫຼເຂົ້າມາແລ້ວ ເນື່ອງຈາກວ່າກໍໄດ້ເຫັນແຈ້ງການກ່ອນໜ້ານີ້ທີ່ວ່າສະຫະພັນບານເຕະແຫ່ງຊາດລາວ ກໍມີການແຈ້ງການອອກວ່າເນາະ ໄດ້ມີການເລື່ອນການແຂ່ງຂັນອອກໄປເປັນຄິກອອຟໃນເວລາ 19 ໂມງ 45 ນາທີນະ. ນີ້ເປັນບັນຍາກາດໃນຕອນນີ້ເນາະ ແອດຖ່າຍແລ້ວກໍອັບຂຶ້ນເນາະ. ມາຕອນນີ້ຍັງທັນຢູ່ເດີ ເພາະວ່າເພິ່ນເລື່ອນການແຂ່ງຂັນໄປ 8 ໂມງຍັງພຸ້ນນະເນາະ ກໍຄື 7 ໂມງ 45 ນະ. ດຽວເຮົາພົບກັນເນາະ ອົດໃຈລໍ ອົດໃຈລໍ ມີເຫດສຸດວິໄສໜ້ອຍໜຶ່ງ ເຮັດໃຫ້ຕ້ອງເລື່ອນການແຂ່ງຂັນອອກໄປ.